ສົມມຸດວ່າມີຜູ້ມັກຜູ້ຫຍັງ ເພິ່ນຢາກມາຂໍມາແຕ່ງກັນ ພ້ອມຢູ່ບໍ່ນ້ອງ? ສົມມຸດວ່າພ້ອມ ຍັງບໍ່ພ້ອມແຕ່ງ ຍັງບໍ່ພ້ອມແຕ່ງປານໃດ. ເປັນຫຍັງຄືຍັງບໍ່ພ້ອມ? ເປັນຫຍັງນ້ອງ? ເປັນຫຍັງຄື ລູກຍັງນ້ອຍ. ເອີ ລູກຍັງນ້ອຍ. ອໍ ເພາະວ່າຖ້າແຕ່ງຄືນ້ອງວ່າກໍຕ້ອງໄດ້ໄປຢູ່ນຳຜົວແມ່ນບໍ່? ຖ້າແຕ່ງງານໃໝ່. ແມ່ນ. ບາດລູກເດ້ ຊັ້ນຢູ່ນຳໃຜລູກນີ້? ຊິເອົາໄປນຳແຫຼະ. ເອີ ເອົາໄປນຳ. ແມ່ນ. ຄິດຮອດຢູ່ບໍ່ລູກ? ຄິດຮອດ ຄິດຮອດເດ້ເນາະ ລູກດຽວເນາະ. ສະແດງວ່ານ້ອງໄປຢູ່ນຳຜົວກໍຕ້ອງໄດ້ເອົາລູກໄປນຳເນາະ. ແມ່ນ. ພີ່ນ້ອງເອີຍ ຖ້າໃຜຮັບໄດ້ກໍຖືວ່າລ້ຽງຊ່ອຍກັນເນາະ ບ່າວໄຊເນາະ. ແມ່ນ. ສະບາຍດີຕອນເຊົ້າໆເດີພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄກ່ຄົນທຳມາຫາກິນພີ່ນ້ອງເອີຍ. ຫຼັງຈາກທີ່ວ່າມາຫານ້ອງອາທິດຫຼັງໆນີ້ພີ່ນ້ອງເອີຍ ໄດ້ມີຜູ້ໃຫຍ່ໃຈດີທາງບ່າວຜູ້ໄທໄປຕິດຕໍ່ມາແລ້ວວ່າ ໃຫ້ຊື້ເຄື່ອງໄປໃຫ້ນ້ອງ ຊ່ວຍເຫຼືອນ້ອງ ບໍ່ຮູ້ວ່າອີ່ສັງແດ່ ເຫັນຫຼັກໆຄືເຂົ້າ ແລ້ວກະສິ່ງຂອງອື່ນເຮົາກໍບໍ່ໄດ້ເບິ່ງນຳເພິ່ນພີ່ນ້ອງເອີຍ ຍັງຖ້າເບິ່ງນຳກັນ ບໍ່ຮູ້ວ່າມີຫຍັງແດ່. ຫາກໍຮອດເຮືອນນ້ອງ ອາກາດມື້ນີ້ຖືວ່າແດດພີ່ນ້ອງເອີຍ. ຢູ່ທີ່ເຮືອນຂອງນ້ອງນູນພີ່ນ້ອງເອີຍ ສາວຮອບສອງ ລູກຕິດຜູ້ໜຶ່ງ ລູກເພິ່ນກຳລັງເປັນຕາແພງ ອາຍຸຫາກະໄດ້ 3 ປີ. ໂອ້ຍ ໂອ້ ພັດລົມເດີພີ່ນ້ອງເອີຍ ອາກາດຮ້ອນຍາມນີ້ຂາດບໍ່ໄດ້ກໍຄືແຟນ ຫຼືວ່າພັດລົມ ແລ້ວກໍມີບໍ່ ປາກະປ໋ອງ ກັບເຂົ້າສານອາຫານແຫ້ງ ແລ້ວກະເພິ່ນຊື້ປູຊື້ປາມາໄວ້ຢູ່ໄວ້ກິນ. ວ່າແທນມາຄືໃສ່ສີແດງຄັກແທ້ມື້ນີ້ ສີແດງແທງໃຈ ມາຮອດເຮືອນນ້ອງແລ້ວ ແຖມລົດເພ. ອັນນີ້ເຊຟ ມື້ນີ້ຂັບລົດເພຊ້ຳອີກ ໂອ້ຍ ເຊຟປະຈຳທີມງານພີ່ນ້ອງເອີຍ ແມ່ນ ໃຫ້ເພິ່ນມາເຮັດຢູ່ເຮັດກິນຄືເກົ່າ. ໂອ້ ບ່າວແທນມາ ເຈົ້າຂອງສາຍາຄົນຫຼໍ່. ສະບາຍດີ ຄົນເບິດຫຼືຄວາມຫຼໍ່. ແຕ່ຄືບໍ່ປ່ຽນຊື່ເປັນເຂີຍຕາໂອຍ ເນາະ? ເອີ ມື້ໜ້າ ເຂີຍຕາໂອຍ ມື້ໜ້າຊິປ່ຽນຊື່ຊ່ອງໃໝ່ແລ້ວບາດນີ້ພີ່ນ້ອງເອີຍ. ຖ້າຟັງພີ່ນ້ອງເອີຍ ເພາະວ່າເພິ່ນເປັນເຂີຍທາງຕາໂອຍ ເລື່ອງພາສອກພາສາທາງນັ້ນ ຄືຜູ້ສາວເພິ່ນຮູ້ຈັກດີທາງພີ່ນ້ອງເອີຍ. ຫຼາຍໆຜູ້ສາວ ຜູ້ສາວກໍຮອດເຮືອນເນາະ. ນ້ອງສາວນູນເພິ່ນມາຮັບເຄື່ອງເນາະ. ກໍແຕ່ງໂຕງາມຖ້າແທ້ມື້ນີ້ ຄືແຕ່ງໂຕງາມແທ້ເນາະ ງາມເປັນພິເສດເນາະ. ງາມແບບນີ້ຄູ່ມື້ບໍ່ນ້ອງ? ບໍ່ ບໍ່ ງາມສະເພາະມື້ນີ້ເນາະ. ສະບາຍດີຕອນເຊົ້ານ້ອງນູນ. ສະບາຍດີນ້ອງ. ສະບາຍດີ. ເອີ ໃສລູກນ້ອງນະ? ລູກຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ແມ່ນ. ໂຕ ໄດ້ເຄື່ອງຄືຫຼາຍແທ້ ນ້ອງຊິເອົາຂຶ້ນໄດ້ບໍ່ນີ້ຜູ້ດຽວນ້ອງ? ນ້ອງເອົາຂຶ້ນບໍ່ໄຫວ ໃຫ້ຈຸອ້າຍຂຶ້ນຊ່ອຍ. ໃຫ້ບ່າວແທນມາເນາະ. ເອົາຂຶ້ນບໍ່ໄຫວເນາະ. ຕົວຊ່ວຍບໍ່? ໃຫ້ທີມງານເອົາຂຶ້ນໃຫ້ເນາະ. ໃຫ້ບ່າວແທນເອົາຂຶ້ນໄດ້. ເອົາໄວ້ໃສນ້ອງ? ເອົາໄວ້ຕາລາງ ຫຼືໄວ້ເບິ່ງເທິງເຮືອນ? ຂຶ້ນໄວ້ເທິງບໍ່? ໄວ້ເທິງເຮືອນ. ຄືໄດ້ຫຼາຍແທ້ເຄື່ອງນີ້ ນ້ອງຊື້ເອງບໍ່ນ້ອງ? ບໍ່. ຜູ້ໃດຊື້ໃຫ້? ມີ FC ບໍ່ຊື້ໃຫ້? ມີ FC ຝັ່ງໄທ ຜູ້ໃຫຍ່ໃຈດີຝັ່ງໄທ. ໂອ້ ພີ່ນ້ອງເອີຍ ດີໃຈຢູ່ບໍ່ນ້ອງ? ດີໃຈ. ດີໃຈຢູ່ເນາະ. ກໍດີໃຈນຳໄດ໋ ທີ່ວ່າມາຫານ້ອງ ມາຖ່າຍນ້ອງ ແລ້ວມີຜູ້ໃຫຍ່ໃຈດີເພິ່ນເຫັນ. ແມ່ນ. ຫຼືວ່າເພິ່ນເອັນດູສົງສານຊື້ໃຫ້ພີ່ນ້ອງເອີຍ. ພິເສດກໍຄືພັດລົມເນາະ ກັບເຂົ້າກິນ. ຊ່ວງຍາມອາກາດຮ້ອນນີ້ຂາດບໍ່ໄດ້ກໍຄືພັດລົມພີ່ນ້ອງເອີຍ. ມີໂທລະສັບພຸ້ນເດ້ ໂທໄວ້ ໂທຫາ FC ເດ້. ໂທລະສັບເຄື່ອງໜຶ່ງອີກ. ໂທລະສັບເຄື່ອງໜຶ່ງນີ້ໃຫ້ໂທຫາ FC ໂດຍສະເພາະເພິ່ນນະ. ເພາະວ່າຢ້ານຕິດຕໍ່ຍາກເນາະ. ແມ່ນ. ບາງເທື່ອລູກເພິ່ນຢາກຫຼິ້ນຢາກຫຍັງໂທລະສັບໜ່ວຍນັ້ນກະພໍດີປະໃຫ້ລູກຫຼິ້ນເລີຍ. ແມ່ນ. ກະໃຊ້ໜ່ວຍໃໝ່ເລີຍພີ່ນ້ອງ. ແບບນັ້ນແຫຼະ ເພາະວ່າ FC ເພິ່ນວ່າບໍ່ຢາກໃຫ້ແຍ່ງກັນ ເພິ່ນວ່າ ແມ່ກັບລູກໃຫ້ຫຼິ້ນຄົນລະໜ່ວຍ. ເອີ ເພື່ອຈັ່ງມີເວລາເນາະ. ແມ່ນໆ. ເອົາພີ່ນ້ອງເອີຍ ເອົາມາ ເອົາເດີ ມາແທນ ແພ້ຢູ່ບໍ່? ແພ້ຢູ່ ແພ້ຢູ່. ເອີ ໃຫ້ອັນນັ້ນເອົາຂຶ້ນຊ່ວຍ ຫາ ໃຫ້ອ້າຍເພິ່ນ ເອີ ໃຫ້ອ້າຍເພິ່ນຂຶ້ນຊ່ວຍກໍໄດ້. ບອກລະອ້າຍເພິ່ນ ຫາມເຂົ້າຊ່ອຍບ່າວແທນມາແດ່. ຫາມຊ່ອຍທີມງານນະ ທີມງານບໍ່ແພ້ເດ້. ໂອ້ ທີມງານເຮົາແຮງເດີພີ່ນ້ອງ. ເດີນທາງໄປນຳກັນຕະຫຼອດພີ່ນ້ອງເອີຍ. ເອີ ແຮງເດີບ່າວແທນ ຫຼືໃສ່ບາດກໍໄດ້ຕິ. ໂອ້ ຂຶ້ນແລ້ວພີ່ນ້ອງ. ປະຢັດແຮງ. ຂຶ້ນແລ້ວພີ່ນ້ອງ. ໂອ້ ສອບໜຶ່ງນີ້ກໍຊິໄດ້ຢູ່. ເຮີ້ຍ ອະໄລ ສອບມັນຈະຂາດບໍ່ເຮີ້ຍ? ສອບຂາດເດ້. ໂອ້ ນ້ອງເພິ່ນປູສາດຖ້າແລ້ວພີ່ນ້ອງເອີຍ. ຂຶ້ນກ່ອນນະ ຊະ. ເອົາ ຂຶ້ນໄປນັ່ງຖ້າ. ຂຶ້ນກ່ອນໂລດ ເຈົ້າຊິເປັນລູກເຂີຍ. ກິນນ້ຳເຢັນໆຖ້າ. ອັນນີ້ແມ່ນຫ້ອງທີ່ນ້ອງເພິ່ນນອນພີ່ນ້ອງເອີຍ ແລ້ວກະທີ່ຂາຍເຄື່ອງຄືເຮົາມາຊຸດກ່ອນນັ້ນແຫຼະ. ນ້ອງເອົາພັດລົມກໍໄດ້. ອັນນີ້ນ້ອງເອົາປາເນາະ ເອົາເຮັດກິນຈັກໜ່ອຍ. ມີປາ ອ້າຍເພິ່ນໃຫ້ຊື້ມາ. ນີ້ພີ່ນ້ອງເອີຍ. ອ້າວ ໂອ້ຍ ຄືໜັກແທ້ເຮີ້ຍ. ໜັກບໍ່? ເອົ້າ ກະເທີນຈະຖືເລີຍ. ນ້ອງໄປແລ້ວ ໄປຂຶ້ນໄປເຮືອນໄປຊານນ້ອງກັນບັດນີ້ພີ່ນ້ອງເອີຍ. ໄປໃສ ໄປນຳກັນເນາະ ໄປນຳກັນພີ່ນ້ອງ. ຮັກແພງກັນຄືເຂົ້າໜຽວເພິ່ນວ່າ ຄັນປັ້ນກໍປັ້ນໃຫ້ແໜ້ນ. ສະບາຍດີ ສະບາຍດີ ສະບາຍດີໃຫ້ແດ່ນະ ທຸໆ ເປັນບໍ່? ທຸໆ ປັນສ່ວນ. ໂອ້ ມີພັດລົມເດ້ພີ່ນ້ອງ ຂອງແທ້ເດ້ພັດລົມນີ້ກໍໄດ້. ບໍ່ລອງກ່ອນບໍ່ເຮີ້ຍ ຈັກໜ້ອຍເນາະ. ເປີດແລ້ວ ຈັກໜ້ອຍມັນຮ້ອນຈັກໜ້ອຍ. ຈັກໜ້ອຍຈັກເປີດລອງເບິ່ງ. ໂອ້ ມີເຂົ້າ ມີປາກະປ໋ອງ ແລ້ວກໍມີເຄື່ອງຫຼາຍໆອີກພີ່ນ້ອງເອີຍ. ແຕ່ວ່າເງິນເພິ່ນໂອນມາຕາມຫຼັງມື້ກີ້ນີ້ພີ່ນ້ອງເອີຍ ບໍ່ທັນຊ້ຳພີ່ນ້ອງ ບໍ່ທັນ. ອອກມາກ່ອນເນາະ ອອກມາກ່ອນ. ເງິນປະມານ 2000 ນີ້ແຫຼະ ເພິ່ນໂອນມາໃຫ້ ແລ້ວກະຍັງບໍ່ໄດ້ເອົາມາໃຫ້ນ້ອງພີ່ນ້ອງ ເພາະວ່າທີມງານກະຖືເງິນບໍ່ພໍຊ້ຳ ມັນບໍ່ໄກເນາະ. ບໍ່ແມ່ນຖືເງິນບໍ່ພໍ ບໍ່ມີເງິນຫຼາຍ. ເອີ ນັ້ນລະ ເງິນບໍ່ພໍຊ້ຳ ເງິນບໍ່ຫຼາຍກໍມັນ ເງິນບໍ່ຫຼາຍ ຖືກແລ້ວ. ຖ້າໃຫ້ນ້ອງເພິ່ນໄປເອົາຢູ່ເຮືອນອີກ ຫຼືວ່າ ເພາະວ່າ ອອກມາ ນ້ອງເພິ່ນກະທ່ຽວໄປຊື້ເຄື່ອງຢູ່ເນາະ ແມ່ນບໍ່ເນາະ? ແມ່ນ. ກະມີແຕ່ຖ້າຫາບ່າວໄຊເພິ່ນໄປເອົາຢູ່ເຮືອນ ໄປເອົາຢູ່ເຮືອນກໍໄດ້ເນາະ ຊື້ເຄື່ອງມາຂາຍເລີຍ. ແຮງຄັກບາດນີ້ພີ່ນ້ອງເອີຍ ຫຼືບໍ່ກະເອົາໄປຈ່າຍຄ່າຕູ້ອີ່ຫຍັງ ຕູ້ແຊ່ ຕູ້ອີ່ຫຍັງແດ່ນີ້ ເລັກໆນ້ອຍໆ ພີ່ນ້ອງເອີຍ. ຈ່າຍຄ່າຕູ້ຍັງບໍ່ໄດ້ເບິດຕິນ້ອງຈ່າຍນະ? ຍັງ. ບໍ່ໄດ້ບອກເພິ່ນບໍ່ວ່າ ອັນນ້ອງຍັງຕິດຄ່າຕູ້ຢູ່ ບໍ່ໄດ້ບອກເພິ່ນບໍ່? ບອກເພິ່ນຢູ່ ແຕ່ວ່າເພິ່ນວ່າໃຫ້ໄດ້ນຳກ່ອນ ເອີ ເພິ່ນວ່າຕາມຫຼັງ. ເພິ່ນຊິຊ່ອຍນຳຫຼັງເນາະ. ເພິ່ນຊິໃຫ້ຕາມຫຼັງອີກເນາະ. ໂດຍ. ດີໃຈນຳນ້ອງນະພີ່ນ້ອງເອີຍ ທີ່ວ່າມີຄົນເຫັນມົກເຫັນໃຈເນາະ ບ່າວໄທເນາະ. ແມ່ນ. ຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງເອີຍ. ມີຫຍັງແດ່ບ່າວໄທ? ນີ້ແຫຼະ ມີ ປ໋ອງປາ ຫຼືວ່າປາປ໋ອງ ປາກະປ໋ອງ ແລ້ວກໍມີມາມ່າ ມີ ມີຫວຽດເນາະ ບໍ່ແມ່ນມາມ່າ. ມີລາວເນາະ. ເອີ ມີລາວ ຂອງວ່າເຮົາຊື້ມາເປັນຂອງລາວເລີຍ. ອັນນີ້ເປັນເຂົ້າພີ່ນ້ອງເອີຍ ເຂົ້າສອບໜຶ່ງ 50 ໂລ ໄດ້ປະມານເດືອນໜຶ່ງໄດ້ບໍ່? ໄດ້. ເອີ ເດືອນໜຶ່ງກຸ້ມບໍ່? ມັນຈະຂາດໜ້ອຍໜຶ່ງ ເພາະຂີ່ລົດມານຳທາງເບິ່ງເນາະ. ເຂົາຈະໃຫ້ກຸ້ມ 2 ເດືອນກໍມີແຕ່ມາໜ້ອຍດຽວ ເນາະນ້ອງເນາະ. ມື້ລະຖ້ວຍບໍ່? ກິນໜ້ອຍລົງເນາະ. ກິນຫຼາຍບໍ່? ດີໃຈຢູ່ບໍ່ນ້ອງ? ດີໃຈ. ໃຫ້ນ້ອງຂອບໃຈອ້າຍເພິ່ນເປັນບໍ່? ຂອບໃຈ ນົກຂອບໃຈອ້າຍເພິ່ນ ແລ້ວກໍອວຍພອນເພິ່ນ ອວຍພອນເນາະ. ກໍຂອບໃຈເພິ່ນ ເອົາວ່າມາ. ຂອບໃຈອ້າຍຫຼາຍໆເດີ ທີ່ວ່າອຸດໜູນໃຫ້ນ້ອງ ຊັບພອດໃຫ້ນ້ອງ ໃຫ້ທັງເຂົ້າທັງແນວກິນ ແລ້ວກະພັດລົມ. ຂໍໃຫ້ອ້າຍເພິ່ນຢູ່ດີມີແຮງ ໃຫ້ມີຄວາມສຸກ ມີຄວາມຈະເລີນ. ສາທຸເນາະ ກະຂໍໃຫ້ອ້າຍເພິ່ນຢູ່ດີມີແຮງ. ທາງທີມງານເຮົາກໍດີໃຈນຳນ້ອງ ດີໃຈ. ຍັງບໍ່ມີແຕ່ເທົ່ານີ້ເດ້ພີ່ນ້ອງເອີຍ ແລ້ວກະເງິນອີກເນາະ ທີ່ວ່າທາງທີມງານບໍ່ທັນຖອນມາໃຫ້ ເງິນ ແລ້ວກະທາງໂທລະສັບອີກພີ່ນ້ອງເອີຍ. ດຽວຈະເຮັດເປັນ EP EP ໄປພີ່ນ້ອງເອີຍເນາະ. ຈັກໜ້ອຍເຮັດລວມກັນແລ້ວພີ່ນ້ອງຊິສັບສົນ. ແມ່ນ. ຈະແມ່ນຕົວໃດ ວ່າຈັກອີ່ສັງເປັນອີ່ຫຍັງ ເພາະວ່າມັນຫຼາຍແລ້ວ ທາງທີມງານຊິເຮັດເປັນສອງສາມ EP ໄປເນາະ ໃຫ້ພໍ່ແມ່ໄດ້ເບິ່ງນຳກັນ. ກໍຊິໄດ້ຢູ່ນຳນ້ອງເບິດມື້ແຫຼະມື້ນີ້ເນາະ. ແມ່ນ. ຈົນຮອດຄ່ຳພຸ້ນແຫຼະພີ່ນ້ອງເອີຍ. ເບິ່ງວິຖີຊີວິດນ້ອງເຮັດວຽກເຮັດງານ ຫຼືວ່າເຮັດຫຍັງໃນແຕ່ລະມື້ຫັ້ນນະ. ໃສ່ປາມັນກິນນະ. ໂອ້ ເອົາມາເບິ່ງ ຍື່ນໆໃຫ້ເພິ່ນເບິ່ງແດ່. ອັນນີ້ປາເດີນີ້. ໂອ້ ອັນນີ້ແນວກິນອ້າຍເດີ. ອັນນີ້ແມ່ນປາເດີອ້າຍເອີຍນີ້ ຈະຊື້ມາໃຫ້. ປາຫຍັງ? ປາເຄິງ ປານິນ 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 ບໍ່ແມ່ນປາປາກເປັນ. ຊື້ປາມາເຮັດກິນກັບນ້ອງໆນີ້ແຫຼະພີ່ນ້ອງເອີຍ. ເພາະວ່າອ້າຍເພິ່ນໃຫ້ຊື້ ເພິ່ນວ່າໃຫ້ຊື້ໄກ່ ໄກ່ບໍ່ຢາກກິນໄກ່ພັນຫັ້ນນະ. ໄກ່ພັນມັນບໍ່ຢາກແຊບປານໃດເນາະ. ແມ່ນ. ຊື້ປາມາ. ຢູ່ບ້ານນ້ອງເຂົາຂາຍບໍ່ໄກ່ ເປັດໄກ່ນີ້ມີບໍ່? ກໍບໍ່ຮູ້ຄືກັນ ບໍ່ໄດ້ຂາຍນຳເຂົາ. ຍາກໆຢູ່ເນາະ. ຕົວຢ່າງແບບເຂົາເຄີຍຂາຍນີ້ປະມານເທົ່າໃດນ້ອງ ເຂົາຂາຍໂຕໜຶ່ງ? ເປັດນີ້ກະ ຖ້າເປັນຕົວຜູ້ນີ້ລາຄາ 200,000 ປາຍ. 200,000 ປາຍ. ຖືກຢູ່ ຖືກ ຍັງພໍຊື້ຢູ່ກໍ 200,000 ປາຍ. ແຖວອື່ນນີ້ 300,000 ບາງທີ 400,000 ກໍມີເດ້. ບາງບ່ອນອາດຈະແພງກວ່ານີ້ເນາະ. ນ້ອງຊິເອົາໄວ້ນີ້ບໍ່ ເຂົ້າ ຫຼືເອົາໄວ້ໃສ? ເອົາໄວ້ໃນເນາະ ໄວ້ຢູ່ໃນ. ເພາະປົກກະຕິບ່ອນໃດ ບ່ອນທີ່ວ່າເກັບເຂົ້າເກັບນ້ຳໄວ້ນີ້ ຢູ່ໃນເຮືອນພຸ້ນບໍ່? ແມ່ນ. ເອີ ອັນນີ້ໝ່ອງແຕ່ງກິນເນາະ. ແມ່ນ. ນັ້ນນະ. ອັນນີ້ຫັ້ນ ມີໃນກຸ່ມປະມານຈັກມື້ນີ້ນ້ອງ? ປະມານຊິກິນ ຄືຄົນອົດກິນນີ້ ຮອດບໍ່? ປະມານ 2 ທິດກວ່າບໍ່? ຮອດເນາະ. ຮອດເນາະ. ປາກະປ໋ອງນີ້ກະ ຄັນວ່າອອກໄຮ່ກະຖືອອກໄຮ່ມາກິນຢູ່ໄຮ່ກະໄດ້ເນາະ. ສະບາຍເດ້. ມື້ລະປ໋ອງ ມື້ສອງປ໋ອງ ກະສະບາຍເນາະ. ພີ່ນ້ອງ ນ້ອງຢູ່ເຮືອນເບິດມື້ຕິມື້ນີ້ ນ້ອງນຸ່ນ? ແມ່ນ. ພໍດີແຫຼະ ຊຸມມາຊິຢູ່ນຳຈົນຮອດຄ່ຳພຸ້ນແຫຼະພີ່ນ້ອງເອີຍ. ຄືເຮົາວ່ານະ ຊິຕິດຕາມວິຖີຊີວິດນ້ອງວ່າແບບໃດຈັ່ງໃດຫັ້ນນະ. ອ້າຍເພິ່ນໂທຫານ້ອງຢູ່ຕະຫຼອດຢູ່ບໍ່? ແມ່ນ. ເພິ່ນໂທວ່າໃດ ເພິ່ນບອກຢູ່ບໍ່ ຮັກ ບອກຮັກບອກຫຍັງຢູ່ບໍ່? ຮະ ເພິ່ນໂທວ່າໃດນ້ອງ? ໂທລົມແບບທຳມະດານີ້ບໍ່? ແມ່ນ. ຖາມຂ່າວ ຖາມຂ່າວທຳມະດາເນາະ. ແມ່ນ. ຢ້ານວ່າຊິມາຂໍມາແຕ່ງ ເພິ່ນບໍ່ທັນໄດ້ເວົ້າຕິ? ເພິ່ນບໍ່ໄດ້ລົມບໍ່ກັບລູກສາວ? ລົມ. ເພິ່ນກໍບໍ່ໄດ້ວ່າຫຍັງເນາະ ນ້ອງນູນ ເພິ່ນກໍຮັບໄດ້ຢູ່ເນາະ. ແມ່ນ. ເພິ່ນຮັບໄດ້ຢູ່ຕິ ເປັນແມ່ຮ້າງ ຮັບໄດ້ຢູ່ເນາະ? ຮັບໄດ້. ເອີ ງາມອັນນີ້ໃຜຊິຮັບບໍ່ໄດ້ເນາະ ຂອງໄທເນາະ. ແມ່ນ. ເພິ່ນຫຼໍ່ຢູ່ບໍ່ນ້ອງ ຫຼໍ່ຢູ່ບໍ່ ເພິ່ນເສີມ? ບໍ່ເຫັນ. ບໍ່ເຫັນຊ້ຳ. ບໍ່ໄດ້ເປີດກ້ອງບໍ່? ບໍ່ໄດ້ເປີດກ້ອງ. ເອີ ຄືບໍ່ບອກລາວເປີດກ້ອງໃຫ້ເບິ່ງແດ່ຊິ. ບັດລະຈັ່ງຖ້າເຫັນ ມີແຕ່ອ້າຍລະເຫັນ. ລູກສາວ ຫຼໍ່ໄດ໋. ລູກສາວກໍໃກ້ຊິໄດ້ພໍ່ຢູ່ເນາະ ດີໃຈນ້ອງເນາະ. ຊິໄດ້ພໍ່ນິງແລ້ວ ພໍ່ນິງຊິມາຢູ່ນຳ. ຄັນມາເຂົາເອີ້ນ ສ່ວນຫຼາຍເຂົາເອີ້ນຊື່ລູກກົກແມ່ນບໍ່? ຢູ່ທາງນອກເນາະ ຊື່ພໍ່ຊື່ແມ່ເຂົາເອີ້ນເປັນຊື່ລູກກົກ ພີ່ນ້ອງເອີຍ. ຄືແບບລູກກົກ ຊື່ແນວໃດກະເຂົາເອີ້ນຊື່ແບບນັ້ນ. ຄືນ້ອງນີ້ເຂົາເອີ້ນຫຍັງ ແມ່ນິງບໍ່? ແມ່ນ. ແຕ່ວ່າເຂົາເຈົ້າສ່ວນຫຼາຍບໍ່ໄດ້ຮູ້ຊື່ຈິງກັນເດ້ພີ່ນ້ອງເອີຍ. ຄັນເຮົາມາເຂດຊົນນະບົດນີ້ ສ່ວນຫຼາຍເອີ້ນເປັນຊື່ລູກແທນຊື່ພໍ່ແມ່ ພໍ່ນັ້ນແມ່ນັ້ນ ເຂົາເຈົ້າເອີ້ນກັນ. ຖ້າວ່າຢາກຮູ້ຊື່ແທ້ ມີແຕ່ໄປເບິ່ງໃນສຳມະໂນຄົວພຸ້ນ. ສົມມຸດວ່າມີຜູ້ມັກຜູ້ຫຍັງ ເພິ່ນຢາກມາຂໍມາແຕ່ງກັນ ພ້ອມຢູ່ບໍ່ນ້ອງ? ສົມມຸດວ່າ ພ້ອມ ຍັງບໍ່ພ້ອມແຕ່ງ. ຍັງບໍ່ພ້ອມແຕ່ງປານໃດ. ແມ່ນ. ເປັນຫຍັງຄືຍັງບໍ່ພ້ອມ? ເປັນຫຍັງນ້ອງ? ເປັນຫຍັງຄື ລູກຍັງນ້ອຍ. ເອີ ລູກຍັງນ້ອຍ. ອໍ ແມ່ນ. ສົມມຸດເພິ່ນວ່າພ້ອມຊັບພອດເດ້ ເພິ່ນວ່າ ສົມມຸດວ່າເພິ່ນຊ່ວຍລ້ຽງ ຊ່ວຍເຫຼືອ ເພິ່ນວ່າລູກນ້ອຍກະເພິ່ນຊິເອົາເນາະ ເພິ່ນເອົາໄດ້ບໍ່? ສົມມຸດວ່າເພິ່ນວ່າຊິເບິ່ງແຍງເບິ່ງຫຍັງຊ່ວຍຫັ້ນນະ. ກະຕ້ອງໄດ້ເບິ່ງຕົວຈິງເນາະ ນ້ອງນິງເນາະ. ເບິ່ງກ່ອນ ເນາະ ແບບເບິ່ງຄວາມເປັນຈິງກ່ອນ. ແມ່ນ. ແຕ່ວ່າຕອນນີ້ນ້ອງຍັງບໍ່ພ້ອມຊິແຕ່ງງານເນາະ ເພາະວ່າ ແມ່ນບໍ່? ເພາະວ່າລູກຍັງນ້ອຍ. ໂດຍ. ເພາະວ່າຖ້າແຕ່ງຄືນ້ອງວ່າກໍຕ້ອງໄດ້ໄປຢູ່ນຳຜົວແມ່ນບໍ່? ຖ້າແຕ່ງງານໃໝ່. ແມ່ນ. ບາດລູກເດ້ ຊັ້ນຢູ່ນຳໃຜລູກນີ້? ຊິເອົາໄປນຳແຫຼະ. ເອີ ເອົາໄປນຳ. ແມ່ນ. ຄິດຮອດຢູ່ບໍ່ລູກ? ຄິດຮອດ. ຄິດຮອດແຫຼະເນາະ ລູກຜູ້ດຽວເນາະ. ສະແດງວ່ານ້ອງໄປຢູ່ນຳຜົວກໍຕ້ອງໄດ້ເອົາລູກໄປນຳເນາະ. ແມ່ນ. ພີ່ນ້ອງເອີຍ ຖ້າໃຜຮັບໄດ້ກໍຖືວ່າລ້ຽງຊ່ອຍກັນເນາະ ບ່າວໄທເນາະ. ແມ່ນ. ນ້ອງກໍຄືວ່າແດ່ ລູກກໍຍັງນ້ອຍຢູ່ ຫາກະ 3 ປີ ພີ່ນ້ອງເອີຍ ກໍຊິປາກໍອີ່ໂຕນຄິດຮອດ ຢູ່ໄປກໍບໍ່ມີຄວາມສຸກ ກໍແນງສູ່ເອົາລູກໄປຢູ່ນຳ ຈັ່ງສະບາຍດີ. ຂາຍເຄື່ອງຫັ້ນດີຢູ່ບໍ່ນ້ອງ? ຂາຍດີຢູ່ບໍ່ເຄື່ອງ? ຂາຍດີຢູ່. ບໍ່ມີຄົນມາຫຼິ້ນນຳບໍ່ມື້ຄືນ? ບໍ່. ບໍ່ມີ. ແຕ່ລະມື້ມີຜູ້ບ່າວມາຫຼິ້ນຢູ່ບໍ່ນ້ອງ ຫຼືວ່າແນວໃດ? ບໍ່ມີ. ບໍ່ມີເລີຍ. ໂດຍ. ແຕ່ລະມື້ນອນກັບລູກສາວ. ແມ່ນ. ຢ້ານວ່າເຂົາເຈົ້າມາຫຼິ້ນຕະຫຼອດ ບໍ່ໄດ້ມາເນາະ. ຄິດວ່າມີຜູ້ອັນກອດຜູ້ຫຍັງ. ສ່ວນຫຼາຍແຖວນີ້ຜູ້ບ່າວທາງໃດເຂົາເຈົ້າມາຫຼິ້ນບໍ່? ທາງເຊໂປນທາງຫຍັງມີບໍ່? ບໍ່. ມີແຕ່ແຖວໃກ້ໆກັນນີ້ບໍ່? ແມ່ນ. ຜູ້ບ່າວບ້ານດຽວເຂົາເຈົ້າບໍ່ມາຫຼິ້ນຕິ? ຜູ້ສາວບ້ານດຽວນະ? ບໍ່. ໂອ້ ພີ່ນ້ອງເອີຍ ສ່ວນຫຼາຍຄັນມາຫຼິ້ນຜູ້ບ່າວກໍມີແຕ່ຜູ້ບ່າວ ມີບໍ່ແບບພໍ່ຮ້າງພໍ່ໝ້າຍ ແບບຜູ້ບ່າວເຖົ້າຜູ້ບ່າວແກ່ມີບໍ່ ແບບເຂົາມາຫຼິ້ນ? ມີຢູ່. ມີເນາະ. ແມ່ນ. ມາເທົ່າໃດເທື່ອບໍ່ເຄີຍຖາມ. ສະເປັກນ້ອງເປັນແບບໃດ? ເອົາ ນ້ອງນິງ ມັກຄົນແບບໃດ? ເອົາສະເປັກນ້ອງ ຫຼໍ່ລວຍບໍ່ ຫຼືວ່າເຖົ້າໜຸ່ມ ຫຼືວ່າແບບໃດຫັ້ນນະ? ບໍ່ຕ້ອງຫຼໍ່ ບໍ່ຕ້ອງລວຍກໍໄດ້. ເອີ ບໍ່ຫຼໍ່ບໍ່ລວຍກໍໄດ້. ແມ່ນ. ໃຈດີກໍພໍເນາະ. ແມ່ນ. ຂໍແຕ່ຈິງໃຈເນາະ. ໃຈດີສ່ຳບ່າວໄກ່ໄດ້ບໍ່? ບໍ່ໄດ້ ບ່າວໄກ່ບໍ່ໄດ້ແບກເຂົ້ານຳເນາະ. ພີ່ນ້ອຍຄືບ່າວແທນນີ້ໃຈດີຫາບເຂົ້າ ສ່ຳບ່າວແທນກໍຊິໄດ້ໂອເຄຢູ່ເນາະ. ສະແດງວ່າບໍ່ຕີເນາະ. ຫາແຕ່ຄົນແບກເຂົ້າບໍ່ ຄົນບໍ່ແບກເຂົ້າກໍໄດ້. ພໍ່ຮ້າງພໍ່ໝ້າຍນີ້ກໍໄດ້ບໍ່? ໄດ້ເບິດ. ໄດ້ເບິດເນາະ. ພີ່ນ້ອງເອີຍ ສະແດງວ່ານ້ອງບໍ່ເລືອກ ບໍ່ຕິ ບໍ່ຈຳກັດອາຍຸ. ແມ່ນ ພີ່ນ້ອງເອີຍ ແບບບ່າວເຖົ້າກໍເອົາເບິດເນາະນ້ອງເນາະ. ແມ່ນ. ຂໍແຕ່ຮັກນ້ອງແລ້ວກໍຮັກລູກເນາະ ນ້ອງນິງ. ແມ່ນ. ນ້ອງນູນ ລືມຊື່ຕະຫຼອດ ຂ້ອຍຊື່ລູກກັບຊື່ແມ່ຈະຄ້າຍໆກັນ ພີ່ນ້ອງ. ເອີ້ນນູນເອີ້ນນິງກໍໄດ້ ເນາະນ້ອງເນາະ. ໄດ້ເນາະ. ແມ່ນ. ຄືວ່າສະເປັກນ້ອງເພິ່ນວ່າບໍ່ມີ ພີ່ນ້ອງເອີຍ. ວ່ານ້ອງເປັນສາວຮອບສອງກໍບໍ່ໄດ້ຕິໄດ້ເລືອກ ວ່າຂໍແຕ່ຮັກຈິງເພິ່ນວ່າ. ຄືເຮົາວ່າແຫຼະ ຮັກນ້ອງກໍຕ້ອງໄດ້ຮັກລູກນ້ອງນຳ. ຖ້າແຕ່ງງານແລ້ວນ້ອງກໍຢາກເອົາລູກໄປຢູ່ນຳວ່າ ເພາະວ່າບໍ່ຢາກປະລູກໄວ້ຢູ່ເຮືອນນຳພໍ່ເຖົ້າແມ່ເຖົ້າເນາະ. ລູກຍັງນ້ອຍພີ່ນ້ອງເອີຍ. ກິນເຂົ້າເຊົ້າແລ້ວບໍ່ນ້ອງ? ຍັງ. ຍັງບໍ່ກິນເຂົ້າເຊົ້າ. ຕອນນີ້ຈັກໂມງແລ້ວປະ? ຕອນນີ້ຈັກໂມງແລ້ວ? 10 ໂມງ. 10 ໂມງຍັງບໍ່ກິນເຂົ້າເຊົ້າເນາະ. ແມ່ນ. ຍັງບໍ່ໄດ້ຫິວບໍ່? ບໍ່. ອໍ ປົກກະຕິນ້ອງກິນເຂົ້າເຊົ້າປະມານຈັກໂມງອະ? ປະມານ 10 ໂມງນີ້ແຫຼະ. ແມ່ນວ່າຈັກໜ່ອຍນີ້ໄດ້ເນາະ. ໄປເຮັດວຽກກິນແຕ່ເຊົ້າຢູ່. ພໍດີຈັກໜ່ອຍ ພໍດີເຮົາແລ້ວຈັກໜ່ອຍ ຊ່ວຍໆຈັກໜ່ອຍກໍເຮັດຊອຍປາກິນເນາະ. ໂດຍ. ກິນດິບຢູ່ບໍ່? ກິນຊອຍປາກິນດິບບໍ່ໄດ້ກິນເນາະ. ໂດຍ. ມີແຕ່ຕົ້ມ. ແມ່ນ. ອາຫານຫຍັງນ້ອງມັກຫຼາຍທີ່ສຸດນະ? ນ້ອງມັກກິນເນາະ ນ້ອງມັກກິນຫຍັງ? ອາຫານທີ່ນ້ອງມັກອະ. ກິນຫຍັງກໍໄດ້ບໍ່? ຫາກບໍ່ກິນແຕ່ອາຫານດິບເນາະ. ແມ່ນ. ພີ່ນ້ອງເອີຍ ຊີ້ນງົວຊີ້ນຄວາຍກໍບໍ່ໄດ້ກິນບໍ່ນ້ອງ? ກິນ ບໍ່ໄດ້ກິນບໍ່? ຄັນເຮັດລາບຍັງກິນຢູ່. ເອີ ແບບຊອຍກໍຍັງບໍ່ກິນ. ແມ່ນ. ແມ່ນ ບາງຄົນກໍເຂົາເຈົ້າກິນດິບແຕ່ແນວກິນຫັ້ນນະ. ແບບປານີ້ບໍ່ໄດ້ກິນເນາະ. ແມ່ນ. ປາປະເພດອື່ນກໍບໍ່ໄດ້ກິນບໍ່ດິບ? ບໍ່. ຄິດວ່າປາປະເພດອື່ນກິນໄດ້ ບໍ່ກິນແຕ່ປານິນຊະແລ້ວ. ພໍດີລະພີ່ນ້ອງເອີຍ ຈັກໜ່ອຍກະເຮັດຢູ່ເຮັດກິນ ກິນເຂົ້ານຳນ້ອງເລີຍ. ນ້ອງອັນ ໄດ້ກິນປາດຸຢູ່ບໍ່ນ້ອງ? ກິນປາເຊປາຫ້ວຍນີ້ໄດ້ກິນດຸຢູ່ບໍ່? ບໍ່. ເພາະວ່າມັນບໍ່ມີເຊເນາະ ຢູ່ນີ້ເນາະ. ແມ່ນ. ມີແຕ່ຫ້ວຍ. ມີແຕ່ຫ້ວຍ. ໃຜໂທມາ? ເອີ ແມ່ນບໍ່? ສາວນາງ. ນາງ ໂອ້ ໂອ້ ຜູ້ສາວມື້ນັ້ນນະບໍ່? ແມ່ນ. ນັ້ນແຫຼະ ຢ່າເຂົ້າອີກ. ນັ້ນລະຄ່ະ. ພີ່ນ້ອງເອີຍ ຖືວ່າອາຫານການກິນກະ ເຂົ້າສານອາຫານກະຮອດເຮືອນຮອດຊານນ້ອງແລ້ວເນາະ. ພຽບພ້ອມເນາະ. ມີແຕ່ເຮົາກະຊິເກັບມ້ຽນ ຫຼືວ່າເອົາໄປບ່ອນທີ່ວ່ານ້ອງເອົາໄວ້ແລ້ວກໍແລ້ວ. ຈັກໜ້ອຍຊິລອງເປີດໄດ້ ຈັກໜ້ອຍຮ້ອນໆ ອັນນີ້ຕອນນີ້ມັນຍັງບໍ່ຮ້ອນປານໃດເນາະ. ແມ່ນ ພີ່ນ້ອງເອີຍ. ຈັກໜ້ອຍປະມານຕອນທ່ຽງໆນີ້ຊິລອງເປີດເບິ່ງພີ່ນ້ອງ ລອງເຄື່ອງໃໝ່ ຄືຊິດີຄັກຢູ່ດອກເຄື່ອງໃໝ່. ເອີ ໃຫ້ນ້ອງເພິ່ນປິດເຄື່ອງ ໃຫ້ລູກປິດເພງ ກໍໄດ້. ເອີ ເອົາສຽງລົງ ມັນຢ້ານມັນຕິດລິຂະສິດ ຖ່າຍຄລິບບໍ່ໄດ້. ພີ່ນ້ອງເອີຍ ເອົ້າ ພໍ່ແມ່ນ້ອງໄປມາແຕ່ໃສເມື່ອກີ້ນ້ອງ? ມາແຕ່ສວນ. ມາແຕ່ສວນ. ອັດສາມມາເນາະ. ລົດຈັກນີ້ຈັກຄັນຢູ່ເຮືອນນ້ອງເນາະ? ຄັນດຽວ. ເອີ ຕ້ອງໄດ້ປ່ຽນກັນເນາະ. ໂດຍ ບັດອ້າຍເພິ່ນໄປວຽກແລ້ວ ນ້ອງບໍ່ໄດ້ລົດໃຊ້ຊ້ຳ. ເອີ ຕອນນີ້ລົດອ້າຍແມ່ນບໍ່? ແມ່ນ. ໂອ້ ອ້າຍພັກວຽກແລ້ວມາ ຄັນອ້າຍໄປວຽກແລ້ວກໍຖືວ່າລົດໄປນຳ. ແມ່ນ. ຢູ່ເຮືອນກໍບໍ່ມີລົດໃຊ້ບັດນີ້. ເປີດໃຫ້ ເປີດລົດ ເປີດໃຫ້ໃຊ້ ມັນ ຄືໄຮ່ແລ້ວເສຍຫຍ້າບໍ່? ແມ່ນ. ເຮີແລ້ວເສຍຫຍ້າກ່ອນ ບາງທີໄຮ່ຕົວໃດມັນຫຍ້າຮົກກໍຕ້ອງໄດ້ເສຍກ່ອນແມ່ນບໍ່ນ້ອງ? ແມ່ນ. ເພາະວ່າເຮົາເຮີໄວ້ດົນເນາະ ຫຍ້າຂຶ້ນ. ຍາກພີ່ນ້ອງເອີຍ ເຮັດໄຮ່ ນາພີ່ນ້ອງບໍ່ໄດ້ມີ? ມີຢູ່ສອງໄຮ່ ມີແຕ່ສອງໄຮ່ຊື່ ໆ. ແມ່ນ. ເຮັດຢູ່ບໍ່ແຕ່ລະປີ? ເຮັດ. ໄດ້ຫຼາຍບໍ່ເຂົ້ານາກັບເຂົ້າໄຮ່? ບໍ່ຫຼາຍດອກ. ແຕ່ວ່າແຕ່ລະປີບໍ່ໄດ້ກຸ້ມແມ່ນບໍ່? ແມ່ນ. ຕ້ອງໄດ້ຊື້. ເອີ ຈັກກະສອບນ້ອງເຮັດເຂົ້ານາສອງໄຮ່ນະ ໄດ້ຈັກສອບ? ໄດ້ລະປະມານເຈັດແປດສອບນີ້ແຫຼະ. ກໍໄຄເນາະ ໄຄກວ່າເຮັດໄຮ່ ເຮັດໄຮ່ນີ້ບາງທີບໍ່ໄດ້ຊ້ຳ. ໄຮ່ນີ້ປະມານໄດ້ກວ້າງເຕີບແລ້ວ ຈັ່ງໄດ້ເຈັດແປດສອບ. ແຕ່ລະປີຕ້ອງແບບໝູນວຽນເຮັດ ຍ້າຍບ່ອນໃໝ່ຕະຫຼອດພີ່ນ້ອງເອີຍ. ພີ່ນ້ອງເອີຍ ກໍຖືວ່າທີມງານເຮົາກະມາເປັນສະພານບຸນໃຫ້ອ້າຍເພິ່ນ ເພາະວ່າທາງປະເທດໄທກໍຖືວ່າຮອດເຮືອນຮອດຊານນ້ອງແລ້ວ ເຮົາກະຊິເກັບມ້ຽນຄືວ່ານັ້ນແຫຼະ ແລ້ວກະເບິ່ງວ່າຊິເຮັດຫຍັງຕໍ່ໄປ ຈັ່ງຖ້າຕິດຕາມຕໍ່ໄປພີ່ນ້ອງເອີຍ. ແນວໃດກໍຂອບໃຈທາງຜູ້ໃຫຍ່ໃຈດີທີ່ວ່າຊ່ວຍເຫຼືອຊັບພອດນ້ອງ ໃຫ້ພໍໄດ້ມີເຂົ້າສານອາຫານແຫ້ງ ຫຼືວ່າພັດລົມເປີດເຢັນໆ ເວລານອນ. ຄລິບນີ້ປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມເບິ່ງຮັບຊົມ ໃຫ້ກຳລັງໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.